ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີ. ເອົ້າ ຢາກໃຫ້ຊ່າງມາແນະນຳໃຫ້ FC ເພິ່ນຟັງແດ່. ເອົາ ມາພີ້ດູ. ນຳໄປ ນຳໄປ. ກໍຄືວ່າເຮົາກໍຊິໄດ້ເຮັດອັນໂຄງອັນ ໂຄງຫ້ອງນ້ຳ ໂຄງອັນຫຍັງ ນ້ຳບາດານເນາະ. ນ້ຳບາດານ. ອັນ ນ້ຳບາດານ. ເອົ້າ ຊິສອບຖາມເບິ່ງວ່າອັນ ເຮົາໄດ້ສັ່ງເສົາສີ່ເສົາມາແຫຼະ ເຮົາຊິເຮັດຈັ່ງໃດ? ເຮັດສີ່ເສົາກໍໄດ້ ເຮັດສອງເສົາ ສີ່ເສົາກໍຕ້ອງເຮັດ. ແຕ່ວ່າສອງເສົານີ້ເຈົ້າວ່າງາມບໍ່? ສອງເສົາກັນກໍຊິງາມກວ່າ. ງາມເລີຍແມ່ນບໍ່? ແມ່ນລະ. ເຈົ້າເຮັດ ເຮົາວ່າແອ້ມລຸ່ມບໍ່ໄດ້. ໂອ້ ມີແຕ່ແບບກັນຝົນຊື່ໆ. ນັ້ນແຫຼະ ເອົາກັນຝົນຊື່ໆ ເອົາລອງສອງເສົາເບິ່ງເນາະ. ໂດຍ ສອງເສົາ ແລ້ວກໍເສົາທີ່ເຫຼືອນີ້ ເສົາທີ່ເຫຼືອຊິເຮັດເສົາຟາງ ຕົວບ່ອນທີ່ຄັນໄດເຮືອນ. ໂອ້ ໂດຍ ໂດຍ ໂດຍເນາະ. ແຕ່ວ່າລັກສະນະວ່າອັນສອງເສົານີ້ມັນກໍໂອເຄເດ້. ໂອເຄ ງາມເນາະ. ງາມກວ່າ. ແຕ່ວ່າເຮົາຕ້ອງຝັງລົງເລິກໆເນາະ. ແມ່ນ. ຝັງລົງຈົນສຸດຊົ່ວໄມ້. ເອົາ ພີ່ນ້ອງມາເບິ່ງໄມ້ນີ້ ມາພີ່ນ້ອງ. ອ້າວ ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ກະ ແລ້ວກໍກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ. ບ່າວຫຼ້າກໍຈະມາອັບເດດອັນຂ່າວດີທາງອ້າຍແກ້ວເພິ່ນເນາະ ກໍອັນຈະໄດ້ຍໍເຮືອນໃນໄວໆນີ້ແຫຼະເນາະ ພີ່ນ້ອງ. ເພິ່ນກໍຕັ້ງອັນເສົາເປັນທີ່ຮຽບຮ້ອຍເນາະ ເຄິ່ງຮຽບຮ້ອຍເນາະ. ໂອ້ ເຄິ່ງແລ້ວກໍເອິງເຕິງຢູ່ ໃຫຍ່ພໍສົມຄວນພີ່ນ້ອງເນາະ. ເຮືອນມີມາດມີຊົງເນາະ. ເຈົ້າເປັນຈັ່ງໃດຊ່າງ? ສະບາຍດີເດີ. ສະບາຍດີ ສະບາຍດີ. ເອົ້າ ຢາກໃຫ້ຊ່າງມາແນະນຳໃຫ້ FC ເພິ່ນຟັງແດ່. ເອົາ ມາພີ້ດູ. ນຳໄປ ນຳໄປ. ກໍຄືວ່າເຮົາກໍຊິໄດ້ເຮັດອັນໂຄງອັນ ໂຄງຫ້ອງນ້ຳ ໂຄງອັນຫຍັງ ນ້ຳບາດານເນາະ. ນ້ຳບາດານ. ອັນ ນ້ຳບາດານ. ເອົ້າ ຊິສອບຖາມເບິ່ງວ່າອັນ ເຮົາໄດ້ສັ່ງເສົາສີ່ເສົາມາແຫຼະ ເຮົາຊິເຮັດຈັ່ງໃດ? ເຮັດສີ່ເສົາກໍໄດ້ ເຮັດສອງເສົາ ສີ່ເສົາກໍຕ້ອງເຮັດ. ແຕ່ວ່າສອງເສົານີ້ເຈົ້າວ່າງາມບໍ່? ສອງເສົາກັນກໍຊິງາມກວ່າ. ງາມເລີຍແມ່ນບໍ່? ແມ່ນລະ. ເຈົ້າເຮັດ ເຮົາວ່າແອ້ມລຸ່ມບໍ່ໄດ້. ໂອ້ ມີແຕ່ແບບກັນຝົນຊື່ໆ. ນັ້ນແຫຼະ ເອົາກັນຝົນຊື່ໆ ເອົາລອງສອງເສົາເບິ່ງເນາະ. ໂດຍ ສອງເສົາ ແລ້ວກໍເສົາທີ່ເຫຼືອນີ້ ເສົາທີ່ເຫຼືອຊິເຮັດເສົາຟາງ ຕົວບ່ອນທີ່ຄັນໄດເຮືອນ. ໂອ້ ໂດຍ ໂດຍ ໂດຍເນາະ. ແຕ່ວ່າລັກສະນະວ່າອັນສອງເສົານີ້ມັນກໍໂອເຄເດ້. ໂອເຄ ງາມເນາະ. ງາມກວ່າ. ແຕ່ວ່າເຮົາຕ້ອງຝັງລົງເລິກໆເນາະ. ແມ່ນ. ຝັງລົງຈົນສຸດຊົ່ວໄມ້. ເອົາ ພີ່ນ້ອງມາເບິ່ງໄມ້ນີ້ ມາພີ່ນ້ອງຊ່າງມານີ້ ມາເບິ່ງ. ເຮົາຕ້ອງຝັງລົງໄປປະມານ 50 ພີ່ເນາະ. ປະມານ 70 70 ເລີຍເນາະ. ແມ່ນ. ມັນກໍຈັ່ງຊິບໍ່ໂຍກ ມັນບໍ່ໂຍກບໍ່ລົ້ມດອກເນາະ. ກໍບໍ່ໂຍກ ບໍ່ເປັນຫຍັງ. ເຮົາເທພື້ນນຳເນາະ. ແລ້ວກໍເຮົາກໍເອົາປູນເທພື້ນ. ເທພື້ນເສົາ. ຄືຍາມມີປູນກໍເຮົາຂຸດແລ້ວກໍເອົາປູນມາເທ. ມັນກໍອັນນັ້ນເນາະ. ສະບາຍ. ເຮົາເອົາດິນຖົມກ່ອນກໍໄດ້. ກໍຄືວ່າຖ້າຢາກໃຫ້ຊ່າງເຮັດແລ້ວກໍເທພື້ນເລີຍ ດຽວຊິລອງມື້ອື່ນຊິໄປຄົ້ນຄວ້າເບິ່ງຫີນຊາຍຫີນຫຍັງເນາະ. ມັນມີບ່ອນຂາຍຫີນຊາຍຢູ່ບໍ່ຢູ່ນີ້? ກໍຂໍຊື້ນຳເຂົາກໍຊິມີເນາະ. ໂອ້ ເນາະ. ເປັນບ່ອນເຂົາເຮັດຫຼໍ່ເສົາຫຼໍ່ຫຍັງແດ່. ໜ້າຈະໄດ້ເນາະ. ຂໍຊື້ໄດ້ຢູ່ພີ່ນ້ອງເອີຍເນາະ. ບາດນີ້ເຮົາຊິເຮັດຈັ່ງໃດ ບາດນີ້ໄປແກ່ຫີນແກ່ຊາຍເນາະ. ເບິ່ງ ລົດກໍບໍ່ມີພີ່ນ້ອງເອີຍເນາະ. ບໍ່ເປັນຫຍັງ ດຽວເຮົາກໍຄ່ອຍທະຍອຍເອົາທີລະໜ້ອຍເນາະ ທີລະກະສອບກະສອບມາເນາະ. ບາງເທື່ອກໍຊິໄປອັນຢືມລົດໄຖເຂົາ ຖ້າມັນມີແຖວໃກ້ໆນີ້ເນາະ. ຖືວ່າ ຖ້າວ່າມັນບໍ່ທັນນັ້ນ ຍໍເຮືອນມື້ອື່ນເນາະ ເພາະວ່າທາງອັນງົບເນາະ ງົບກະ ຂອງຢູ່ຂອງກິນ. ແມ່ນແຫຼະ ງົບຂອງຢູ່ຂອງກິນ ເຮົາຕ້ອງລໍໄປກ່ອນ. ຖ້າວິດອັນວັນສຸກນີ້ກໍວ່າເອົາວັນສຸກໜ້າບໍ່ ຫຼືແນວໃດ? ນັ້ນແຫຼະ ແລ້ວແຕ່ເອົາວັນເສົາວັນຈັນກໍໄດ້ ວັນຫຍັງກໍໄດ້. ວັນຫຍັງກໍໄດ້ເນາະ ແລ້ວແຕ່ມີ ເອົາວ່າຈະມີງົບ. ເນາະ ດຽວໆ ແມ່ນໆໆ ມັກວັນຫຍັງກໍຖືວ່າໃນບໍ່ໄດ້ຄ່າ ໃນໃຈກໍແມ່ນຄວາມແລ້ວຢາກເຮັດໃຫ້ມັນແລ້ວມື້ອື່ນນີ້ແຫຼະ ຄວາມໃນໃຈເນາະ ແຕ່ວ່າ ແມ່ນລະ ເຮົາກໍ ບໍ່ທັນເດ້. ແມ່ນໆ ບໍ່ທັນເນາະ. ຫຼາຍໆຢູ່ທົ່ວທັນ ວ່າຄົງຢູ່ຄົງກິນແຕ່ບ້ານ. ນັ້ນແຫຼະ ເຮົາພັດບໍ່ໄດ້ຢູ່ ມາຫາກໍມາ ບໍ່ທັນ ຫັ້ນນາ ບໍ່ທັນໄດ້ບັດນີ້. ໄດ້ຄິດວ່າຈຸນັ້ນ ອັນນັ້ນດອກ ຊ່ວຍ. ເພາະວ່າເຮົາມາບໍ່ທັນພີ່ນ້ອງເອີຍ ກໍເລີຍວ່າ ອັນ ເພິ່ນກໍໄດ້ຕັ້ງເສົາເປັນທີ່ ເສັດຫຍັງເປັນທີ່ຮຽບຮ້ອຍເນາະ. ອັນນີ້ຫາ ໄອ້ນ້ຳຖຽງນ້ຳຫຍັງເທທີ່ຮຽບຮ້ອຍແລ້ວເນາະ. ແມ່ນ. ບໍ່ເທບໍ່ພື້ນນີ້? ບໍ່ເທກໍໄດ້. ບໍ່ເທກໍໄດ້ເນາະ. ໂດຍ ບໍ່ໄດ້ເຮົາຈັ່ງເທເອົາທີຫຼັງ. ແຕ່ ຄັນວ່າ ຄັນເສົາສູງນະໄດ້ເທຕົວນີ້ ຊ່ຳນີ້ບໍ່ເທກໍໄດ້. ບໍ່ເທບໍ່ເປັນຫຍັງເນາະ. ແມ່ນ. ດຽວພຸ້ນແຫຼະ ອັນພຸ້ນແຫຼະຈັ່ງຊິເທພື້ນນຳຫຼັງເນາະ. ເທພື້ນນຳຫຼັງກໍໄດ້. ຈັ່ງໃດ ແຕ່ວ່າເສົານີ້ເຮົາ ຄືມັນເປັນລັກສະນະວ່າ ຕົວນີ້ຄື ອັນຕົງກັນຢູ່ບໍ່? ກໍຕົງ. ຕົງຢູ່ເນາະ. ບັດເຮົາຊິເຮັດອັນນັ້ນ ເຮົາຈັ່ງຊິວັດໃໝ່ບໍ່ນີ້ ຫຼືວ່າເຮົາເຮັດແລ້ວແລ້ວບໍ່? ບໍ່ໄດ້ຕ້ອງເສົາ. ອັນລຽບແລ້ວແລ້ວບໍ່ນີ້? ແລ້ວເລີຍ ຮຽບຮ້ອຍເລີຍ. ອັນຊ່າງມາເບິ່ງດູ. ຂະຫຍາຍວັດໃໝ່ບໍ່ໄດ້ເລີຍເສົານີ້ວ່າ. ເຮົາຢ້ານວ່າປັບໃຫ້ມັນຕົງ ໃຫ້ມັນຕົງ. ອັນນີ້ບໍ່ ປັບເນາະ. ໂອ້ ຕົວນີ້ປັບໄດ້. ໂອ້ ງ່າຍໆ. ເຮົາຕ້ອງວັດນຳ ນຳເດ້ ວັດເສົາໃຫ້ມັນຕົງນຳເດ້. ຕົວນັ້ນກໍບໍ່ຢາກຄ່ອຍຕົງປານໃດເນາະ ເວລາເຮັດເອົາເດ້ເນາະ. ນີ້ ຕົວນັ້ນມັນອຽງໄປຊີ້. ເຮົາຍັງຊິຍໍ ຍັງຊິຍູ້ໜຶ່ງ. ໂອ້ ຍູ້ໃຫ້ມັນຕົງກັນເລີຍເນາະ. ໂດຍ ໃຫ້ມັນຕົງກັບຕີນເສົາເນາະ. ຕົງກັບ ເອົ້າ ບໍ່ເປັນຫຍັງ ອັນຂໍໂທດຂໍອະໄພນຳ ອັນຕາມໃຈຊ່າງຫັ້ນແຫຼະເນາະ. ເຮົາກໍບໍ່ເປັນດອກເນາະ. ມີແຕ່ວ່າຊ່າງວ່າໂອເຄ ເຮົາກໍໂອເຄ. ມີແຕ່ວ່າພະຍາຍາມໃຫ້ເບິ່ງນຳກັນເນາະ. ແລ້ວກໍ ແມ່ນໆ. ມີແຕ່ຊ່າງລາຍຍ່ອຍ ຊ່າງໄດ້ເງິນໄວກໍຄືວ່າແຫຼະ ເນາະ. ໂອ້ ເນາະ ກໍເບິ່ງນຳກັນ. ເກັບວຽກເກັບງານແລ້ວ ມື້ອື່ນກະມາລຸຍງານໂຕນີ້ຕໍ່ເດີ. ໂດຍໆ. ອັນ ເຂົາວ່າມັນບໍ່ທັນ ເຮົາຊິໂທຖາມບ່າວພອນກ່ອນ. ໃນໃຈກໍຈຶ່ງໄດ້ມື້ອື່ນນີ້ແຫຼະ ແຕ່ວ່າເຮົາຕ້ອງຈັ່ງໃດ ຫຼືວ່າຈັ່ງໃດເນາະ. ແລ້ວກະມີຫຍັງຊິໄປບອກ ພັກກໍໃຊ້ຄືນນີ້ຫາ? ພັກຢູ່ນີ້. ເຮືອນເພິ່ນນະ. ແມ່ນ. ເອົາ ມື້ແລງກັນ ດຽວຊິລອງຖາມຜູ້ໃຫຍ່ເບິ່ງ ເບິ່ງກ່ອນເນາະ. ຖ້າເກີດວ່າເຮັດກ່ອນເນາະ ກໍຊິໂທໄປບອກ ເຂົາວ່າບໍ່ທັນໄດ້ເຮັດ ກໍຊິໂທໄປບອກເຈົ້າເດີ. ເພາະວ່າຖ້າບໍ່ນະ ເຮົາກໍຊິເລື່ອນໄປມື້ໃໝ່ເນາະ. ເລື່ອນໄປຢູ່ມື້ໃໝ່. ເອົາວັນເສົາວັນອາທິດກໍໄດ້. ໂດຍ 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 ກໍບໍ່ມີບັນຫາຫຍັງດອກເນາະ. ບໍ່ມີບັນຫາຫຍັງ ມາແຕ່ເຈົ້າງົບມີແລ້ວກໍ ມາເບິ່ງ ໄມ້ເພິ່ນເອົາມາຈັກໂຕມາມື້ເວັນ ເຈົ້າເຫັນນຳຢູ່ບໍ່ຊ່າງ? ມາເບິ່ງດູນີ້. ບໍ່ໄດ້ເບິ່ງ. ມັນຊິພໍບໍ່ໄມ້? ເອົາຈຸນີ້ເອົາລົງ ເຂົາວ່າເທົ່າໃດລະ? ນີ້ ອັນນີ້ບໍ່ແມ່ນເດ້ ໄມ້ຕົວເກົ່າເດ້. ຮະ? ໄມ້ຕົວໃໝ່ນີ້ນະ. ເນາະ ໄມ້ເພິ່ນເອົາມາຫາ ໄມ້ແບບໃດນະ? ໃສ່ເອົາມາເບິ່ງດູ. 10 ໂຕໃດ? ຊິແມ່ນເນາະ. ໄມ້ 48 10 ໂຕແມ່ນບໍ່? ຊິແມ່ນເນາະ. ຕົວໃດເພິ່ນເອົາມາ? ໄມ້ 48 ໜຶ່ງ ສອງ 10 ລະວ່າ ສາມ ສີ່ ຫ້າ 10 10 ໂຕ 48. ໂອ້ ພີ່ນ້ອງເອີຍ ເອົາ ນີ້ເນາະ 10 ໂຕ. ແປ້ນເຂົາ ຍັງບໍ່ໄດ້ເບິ່ງ. ຕົວນີ້ໄມ້ຕົວເກົ່າ. ໂອ້ ອັນນັ້ນໄມ້ ເຮົາເຮັດໂຄງກໍໄດ້ເບິດແຫຼະເນາະ ໄມ້ 48 ເນາະ. ໄດ້ ໄດ້. ພໍດີເຮັດທັງໂຄງທັງອັນນັ້ນມັນໄດ້ຢູ່ດອກເນາະ. ໄດ້ ໄດ້. ເອົາ ມື້ອື່ນຈະໃຫ້ຊ່າງເພິ່ນຈັດການເນາະ ມື້ອື່ນພີ່ນ້ອງເອີຍ. ເອົາ ກະອັບເດດ ອັນ ທັງອັນເຮືອນໄອ້ແກ້ວເພິ່ນພີ່ນ້ອງເອີຍ ກໍຖືວ່າຄວາມຄືບໜ້າກະຄືສ່ຳທີ່ເຮົາເຫັນນີ້ແຫຼະພີ່ນ້ອງ. ກໍຖືວ່າລວດເລັວພໍສົມຄວນຢູ່ທາງຊ່າງເພິ່ນ. ນີ້ພີ່ນ້ອງເອີຍ ຖືວ່າແຕ່ລະມື້ເຕັມທີ່ ເຕັມທີ່ເນາະ. ແມ່ນ ເລັ່ງ ຢ້ານຍັງບໍ່ແລ້ວໄວເພິ່ນວ່າ. ໂອ້ ເຮັດໄວ ຕາມຫຼັກນີ້ຄຳວ່າມີຄົບເບິດແລ້ວນີ້ ບໍ່ພໍທິດເດ້ ເຈົ້າເຮັດໃຫ້ຂ້ອຍເບິ່ງຄັກ ແມ່ນບໍ່? ວ່າຢູ່ຄັນຄົບ ບໍ່ພໍທິດເນາະ ຈວດໄປບາດດຽວເລີຍ. ເອົາ ສູ້ໆ ຊ່າງ ເປັນກຳລັງໃຈໃຫ້ຄືເກົ່າພີ່ນ້ອງເອີຍ. ບໍ່ແດດຍັງກັດ ເຮັດໄປເລື້ອຍ ໆ. ໂດຍ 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 ເນາະ. ເອົາ ພີ່ນ້ອງເອີຍ ບໍ່ລະກະຊິໄດ້ໄປເບິ່ງທາງອັນດິນດອນຕອນຫຍ້າໃຫ້ທາງອັນອ້າຍແກ້ວກ່ອນມື້ອື່ນເນາະ ເພາະວ່າຊິອັນໃຫ້ເພິ່ນມ້າງຮົ້ວອອກ ຂະຫຍາຍຮົ້ວອອກມາພີ່ນ້ອງເອີຍເນາະ. ຂະຫຍາຍຮົ້ວ ອັນຂະຫຍາຍຮົ້ວແລ້ວກໍຊິໄປຖາມເບິ່ງລົດຂົນດິນ ຊ່ວງນີ້ຝົນບໍ່ທັນຕົກພີ່ນ້ອງເອີຍ. ທາງນີ້ສອງມື້ແລ້ວຝົນບໍ່ທັນໄດ້ຕົກ ສອງມື້ແລ້ວກະ ນີ້ເນາະ ອັນນີ້ທາງອ້າຍແກ້ວກໍໄດ້. ເອົາ ສະບາຍດີເດີອ້າຍແກ້ວ. ສະບາຍດີ ສະບາຍດີທຸກຄົນ ສະບາຍດີເດີ. ດຽວເຮົາກໍຈະເຂົ້າໄປເບິ່ງຂ້າງໃນກ່ອນພີ່ນ້ອງເອີຍ. ທາງເອື້ອຍວັນເພິ່ນກໍເຮັດຫຍັງນໍ? ຕຳໝາກແຕງ. ອໍ ຕຳໝາກແຕງໃຫ້ຊ່າງບໍ? ໂດຍ. ເຂົາຊິກິນເຂົ້າພີ້ບໍ່? ໂດຍ. ໂອ້ ເພິ່ນວ່າກິນເຂົ້າກ່ອນ ເພິ່ນວ່າເນາະ. ພີ່ນ້ອງເອີຍ ເບິ່ງເພິ່ນຕຳໝາກແຕງ. ມື້ນີ້ຄືງຽບແທ້ ເດັກນ້ອຍໄປທາງໃດເບິດ? ດິວຍັງບໍ່ຕື່ນ. ໂອ້ ນອນ. ອັນນີ້ຢູ່ຂ້າງນອກ. ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ. ເຮັດຕຳໝາກແຕງເພິ່ນວ່າ ເມນູຕຳແຕງເນາະ. ເບິ່ງເພິ່ນຕຳແຕງ ອັນ ສູ່ຊ່າງກິນກ່ອນ ພີ່ນ້ອງເອີຍ. ໂອ້ ໝາກແຕງບໍ່ລະ ຊື້ມາເນາະ. ແມ່ນ. ດີເລີຍ ບໍ່ຕ້ອງໃສ່ນ້ຳປາ ໃສ່ປາແດກ ປາແດກແລ້ວ. ຕອນເຊົ້ານີ້ ຕອນແລງນີ້ກິນທຳມະດາໄປກ່ອນເນາະ ເພາະວ່າຂາຂຶ້ນກັບເດ້. ມີແກງໜໍ່ໄມ້ພ້ອມບໍ່ຫະ? ໂດຍ ອຸ່ນແກງໜໍ່ໄມ້ກ່ອນ. ເຫັນໄປເກັບຜັກປອນມາກ່ຽວແກງໜໍ່ໄມ້ບໍ່? ເກັບໃສ່ຢູ່ໃນກະໂຕມຫັ້ນ. ແຊບຢູ່ບໍ່? ບໍ່ເຄີຍກິນຈັກເທື່ອ. ມັນບໍ່ຄັນຄໍບໍ່? ຂົມໆ ນິດໜຶ່ງ. ໂອ້ ມັນກໍເຂົ້າກັນຢູ່ດອກເນາະ. ໂດຍ. ມັນບໍ່ກິນກັບລາບກັບກ້ອຍບໍ່ໄດ້ບໍ່? ຈັກແຫຼະ ຍັງບໍ່ເຄີຍກິນ. ເອື້ອຍວັນເພິ່ນກຳລັງຊິ ອັນ ເອົາພາເຂົ້າໄປໃຫ້ທາງ ອັນ ຊ່າງເພິ່ນ. ທີ່ຈິງນີ້ຊ່າງນີ້ກະ ເພິ່ນເຮັດເຮືອນໄວເດ້ເນາະ. ໂອ້ ອົດເອົາກ່ອນເດີ. ໂອ້ ຫາຢູ່ຫາກິນໃຫ້ເພິ່ນຊົ່ວຄາວກ່ອນ ມັນກະຊິແລ້ວໄວຢູ່ດອກ. ຜັກປອດ. ຜັກປອດ ລ້າງດີໆຢູ່ບໍ່ນີ້? ລ້າງ. ເບິ່ງຊິລອງຊີມນຳຈັກໜ້ອຍ. ບໍ່ເຄີຍກິນ ບໍ່ເຄີຍກິນຜັກປອດຈັກເທື່ອ ເພິ່ນວ່າກິນເປັນເນາະ. ກິນເປັນແມ່ນບໍ່? ເປັນ. ບໍ່ໄດ້ຄັນຄໍຄັນຫຍັງເນາະ? ບໍ່. ໂອ້ ເພິ່ນຊິມາກິນເຂົ້າຢູ່ນີ້ບໍ່ ຫຼືຍໍໄປກິນຢູ່ພຸ້ນ? ເພິ່ນມາກິນຢູ່ນີ້ແຫຼະ. ຕອນເຊົ້າເພິ່ນມາແຕ່ເຊົ້າພຸ້ນບໍ່? ໂດຍ ມາແຕ່ເຊົ້າ. ມາກິນເຂົ້ານຳເຮົານີ້ບໍ່? ມາກິນເຂົ້າຢູ່ພີ້ແຫຼະ. ເອົາແລ້ວ ເຮົາຄິດວ່າເພິ່ນກິນເຂົ້າລ້ຽງແຕ່ ອນທ່ຽງຕອນແລງຊື່ດອກ. ວັນໜຶ່ງສາມຄາບເດ້. ປາດໂທ້ ຕາຍແລ້ວບາດນີ້ ກິນເຂົ້ານຳເຮົາອີ່ຫຼີອັນນີ້ຮະ. ຕາຍ ຕາຍ ຕາຍ. ອໍ ມາແຕ່ເຊົ້າ ພາຢາກເຮັດໃຫ້ມັນແລ້ວນີ້ບໍ່? ໂດຍ. ມາກິນເຂົ້າຢູ່ນີ້ເນາະ ແຕ່ເຊົ້າມາກິນຢູ່ນີ້. ຈັກມື້ເລີຍເນາະ ລວມແລ້ວນີ້ ສາມມື້ນີ້ບໍ່ ຫຼືວ່າສີ່ມື້ນີ້? ສາມມື້ ສີ່ມື້ນີ້. ປະມານນີ້ແຫຼະ. ໂອ້ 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 ມື້ກໍ ແກງໜໍ່ໄມ້. ຮ້ອນເດ້ ແລ້ວ. ນີ້ເນາະທຸກຄົນເນາະ ບັນຍາກາດພີ່ນ້ອງເອີຍ ຢູ່ທີ່ເຮືອນອ້າຍແກ້ວ ຕົ້ນກ້ວຍຕົ້ນມາປູກມື້ນັ້ນເນາະ ດຶງຂຶ້ນມາຈາກອັນ ເອົາຂຶ້ນມາປູກແຕ່ນ້ຳພີ່ນ້ອງເອີຍ ຝົນຕົກລົງໄປຢູ່ໃນນ້ຳ ຕິດໄດ້ນີ້ເນາະ ຫົວສິງໄຄ. ໂອ້ ໝາກຖົ່ວ ພີ່ນ້ອງ ຜູ້ ໃນໝາກຖົ່ວເຕັມເລີຍ ຖົ່ວໝາກແຕງ. ມາເດີ ມາເດີ ມາກິນເຂົ້າເດີ. ມີເຂົ້າເພິ່ນວ່າ. ນີ້ພີ່ນ້ອງເອີຍ. ທາງຊ່າງເພິ່ນກິນເຂົ້າ. ທາງຊ່າງເພິ່ນກໍຊິກິນເຂົ້າພີ່ນ້ອງເອີຍ. ມາເດີ ມາກິນເຂົ້ານຳຊ່າງເດີບາດນີ້. ມາ ມາ ເອົາສັນຍາ ມາເດີ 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 ເອົາ ຈະໄດ້ ຈະໄດ້ມາ. ເອົາ ເອົາ ເອົາ. ໂອ້ ໂອ້ ໄປຕຳຄັກວ່າ. ເອົ້າ ເຈາະແລະ ມາເຈາະເບິດ. ຄືບໍ່ຕັດ ຕັດນັ້ນນີ້ ຕັດກໍໄດ້. ເອົາຜ້າຊັບກໍໄດ້ ເອົາໄອ້ແກ້ວ. ເອົາຊັບໜ້ອຍໜຶ່ງ ໃຫ້ເພິ່ນເລີຍ. ເຂົ້າຮ້ອນບໍ່ຢາກຄັກປານໃດ. ກິນແລ້ວຢູ່ບໍ່ແບບນີ້? ແລ້ວຢູ່. ບໍ່ມີອາຫານຫຼູໆໃດ໋. ເພາະວ່າເພິ່ນກໍບໍ່ມີ ຈັກຊິຫາເງິນໄດ້ຊື້ໃຫ້ເຈົ້າ ໃຫ້ເຈົ້າກິນອາຫານຫຼູໆເດີ. ເບິ່ງກັນແດ່ເດີ ຊຸມເຈົ້າກໍໄດ້. ຊຸມເຮົາເປັນຫຍັງ? ແຈ່ວປາແດກເອົາ ກໍໄດ້. ໂອເຄ ຖ້າມື້ອື່ນຊິໃຫ້ລາວແຈ່ວປາແດກໃຫ້ກິນ. ແມ່ນ ບໍ່ເອົາຫຍັງຫຼາຍດອກ ໄປມາອີ່ມສ່ຳໃດສ່ຳໜຶ່ງ. ອ້າວ ພີ່ນ້ອງເອີຍ ເບິ່ງທາງຊ່າງກິນເຂົ້າ ແຊບຢູ່ບໍ່? ແຊບຢູ່. ແຊບເນາະ. ອາຫານບ້ານໆ ສ່ຳນີ້ແຫຼະ ເນາະ. ຄັກອີ່ຫຼີພີ່ນ້ອງເອີຍ. ຄືອີ່ມໄວແທ້ຊ່າງ. ໄດ້ໝົດ ໄດ້ກິນແຕ່ນ້ຳຫຼາຍກວ່າ. ໂອ້ ເນາະ. ຍາມລະດູຮ້ອນ ກິນນ້ຳຫຼາຍ. ບໍ່? ເອົາ ພີ່ນ້ອງເອີຍ ເບິ່ງເພິ່ນກິນເຂົ້າແລ້ວກັນ ໃຫ້ເພິ່ນກິນເຂົ້າຕໍ່ ພີ່ນ້ອງເອີຍ. ບາດນີ້ກໍຊິບໍ່ລົບກວນເພິ່ນເນາະ. ໂອເຄ ພີ່ນ້ອງເອີຍ ຝາກໄປຕິດຕາມຄລິບໜ້າຄລິບຕໍ່ໄປເນາະ ພີ່ນ້ອງເນາະ. ມື້ອື່ນເຊົ້າ ມາລາຈະໄດ້ເດີນທາງໄປຫາທາງເຈົ້າຂອງອັນດິນ ພີ່ນ້ອງເອີຍ ເພື່ອມາທຳການຊື້ດິນ. ບໍ່ຮູ້ວ່າເພິ່ນຊິຂາຍໃຫ້ຫຼືບໍ່ເນາະ. ລໍລຸ້ນ ແລະ ລໍຕິດຕາມຊົມກັນໄດ້ເລີຍ ພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍ ພີ່ນ້ອງ.